ລາວອ່ວມໜັກຕອນນີ້ ເຈີພາຍຸຖະຫຼົ່ມແຮງຈົນເຮັດໃຫ້ນ້ຳຖ້ວມ ທາງຖືກຕັດຂາດເປັນຄັ້ງທີສອງໃນລະດູຝົນປີນີ້. ສະບາຍດີ FC ແຟນຄລັບທຸກໆທ່ານ, ມາພົບມາພໍ້ກັນຄລິບນີ້ ມີເລື່ອງລາວຂໍ້ມູນຂ່າວສານໜ້າເປັນຫ່ວງ ຈາກພໍ່ແມ່ປະຊາຊົນຢູ່ເຂດໜຶ່ງ ຢູ່ເຂດພາກກາງຂອງພວກເຮົາ ທ່ານຜູ້ຊົມເອີຍ. ຊ່ວງເດືອນກ່ອນນັ້ນ ເດືອນແລ້ວນີ້ແຫຼະ ກໍໄດ້ຍິນວ່າເຈີຝົນຕົກໜັກ ນ້ຳຖ້ວມ 10 ກວ່າວັນ ຈຶ່ງແຫ້ງເຫືອດໄປ, ກໍຄິດວ່າຊິລອດພົ້ນໄປແລ້ວລະດູການປີນີ້, ແຕ່ວ່າມາຕົກໃສ່ມື້ວານນີ້ ຝົນຖະຫຼົ່ມໜັກອີກ ເຮັດໃຫ້ເສັ້ນທາງສາຍເລືອດທີ່ສຳຄັນໄດ້ຢຸດຂາດໄປ, ເຮັດໃຫ້ພໍ່ແມ່ປະຊາຊົນຜູ້ໃຊ້ລົດໃຊ້ຖະໜົນ ອົກສັ່ນຂວັນຜະຫວາ ໄດ້ຮັບຄວາມເດືອດຮ້ອນ, ຈະເດີນທາງໄປໃສມາໃສກໍບໍ່ໄດ້ເນາະ. ມື້ວານນີ້ມີຄົນແຊກັນເຕັມໂລກໂຊຊຽວ ເຫັນຄລິບວິດີໂອວິນາທີນ້ຳປ່າໄຫຼຫຼາກລົງມາເນາະ ທ່ານຜູ້ຊົມ, ທັງໆທີ່ຖະໜົນຫັ້ນນະ ຫາກໍ່ສ້າງໃໝ່ ຫາກໍ່ສ້າງສຳເລັດເສັດສິ້ນ ຍັງງາມໆຢູ່ເລີຍ, ມີຕາມແຕ້ມເຂດເສັ້ນທາງ ແຕ້ມແນວທາງ ບອກປ້າຍທາງ, ແຕ່ວ່າການທີ່ສ້າງຖະໜົນນັ້ນ ບັງເອີນວ່າບໍ່ໄດ້ຄິດເອົາໄວ້ວ່າອະນາຄົດພາຍພາກໜ້າເນາະ ຮ່ອງລະບາຍນ້ຳຕ້ອງເຮັດໃຫຍ່ຂະໜາດໃດ, ທໍ່ຕ້ອງເຮັດໃຫຍ່ຂະໜາດໃດ. ໃນເມື່ອຝົນຕົກພາຍຸມາແຮງ ນ້ຳມາຫຼາຍ ຮ່ອງບໍ່ສາມາດຮອງຮັບເອົາມວນນ້ຳມະຫາສານ, ມັນເລີຍລົ້ນຂຶ້ນໃສ່ຖະໜົນ ກັດເຊາະຖະໜົນໄປ, ປາໂທ້ ກິນຖະໜົນໄປຈົນເຄິ່ງຫຼາຍ ເກືອບຂາດເຄິ່ງ. ຈຸດເກີດເຫດເນາະ ວິດີໂອທີ່ທຸກທ່ານຈະໄດ້ເຫັນຕໍ່ໄປນີ້ ກໍຄືຢູ່ບໍລິເວນພູຜາມ່ານ ເມືອງຄູນຄຳ ແຂວງຄຳມ່ວນ ຄືວ່າໜັກໜ່ວງ. ປີກາຍນີ້ບໍ່ເຄີຍໄດ້ຍິນຂ່າວຄາວເປັນແບບນີ້ເລີຍທຸກຄົນ, ແຕ່ວ່າປີນີ້ນີ້ສອງຄັ້ງສອງຫົນແລ້ວ ຫ່າງກັນບໍ່ຮອດເດືອນຊ້ຳ. ປາໂທ້ ກໍຖືວ່າໜັກໜ່ວງ ໜັກໜ່ວງພໍສົມຄວນ. ພໍ່ແມ່ປະຊາຊົນນີ້ ປາໂທ້ ທາງບາງບ່ອນນີ້ກໍຂາດເປັນເຄິ່ງໜຶ່ງ, ທາງບາງບ່ອນນີ້ກໍຖືກເຊາະເຈື່ອນໄປແລ້ວ, ລົດຕິດກັນກໍຄ່ອນຂ້າງວ່າເປັນແຖວຍາວຢຽດ ທ່ານຜູ້ຊົມ. ລາຍລະອຽດຈະເປັນແນວໃດ? ຢາກໃຫ້ທຸກຄົນໄປຊົມຄລິບວິດີໂອດັ່ງກ່າວນີ້ເນາະ ຈາກພໍ່ແມ່ປະຊາຊົນຜູ້ທີ່ໄດ້ຮັບຜົນກະທົບໂດຍກົງມື້ວານນີ້ ບໍ່ສາມາດເດີນທາງໄປຕໍ່, ພາກັນອັດຄລິບເອົາລົງຕາມສື່ໂຊຊຽວອອນລາຍ. ປາ ເຫັນແລ້ວກໍເປັນຕາໜ້າສົງສານເນາະ. ເບິ່ງມວນນ້ຳມະຫາສານນະ, ເບິ່ງໂຕນີ້ກ່ອນນີ້ ພວກເຈົ້າເບິ່ງນີ້ ຊັດເຂົ້າມາຮຸນແຮງຂະໜາດນີ້ນະ, ກິນທາງໄປເປັນເຄິ່ງແລ້ວ. ພວກເຈົ້າຄິດວ່າພວກເຈົ້າເຫັນແນວນີ້ແລ້ວ ພວກເຈົ້າຊິກ້າໄປບໍ່ລົດນະ? ຫ້ວຍ ກໍບໍ່ມີຜູ້ໃດກ້າໄປແລ້ວ ທ່ານຜູ້ຊົມເອີຍ. ອັນຕະລາຍແບບນີ້ ໃຫ້ທຸກຄົນໄປຊົມຄລິບນີ້ສາກ່ອນ ແລ້ວຈັ່ງມາພໍ້ກັນໃນຊ່ວງຕໍ່ໄປ. ຈຸດພູຊັນລົງໄປຫຼັກ 27 ຕອນນີ້ ທາງເຊາະເຈື່ອນນະ ເຂົ້າມາ ເຈື່ອນເຂົ້າມາຫຼາຍເຕີບ ພັດມີຫີນລົງມາອີກ ກໍມີລົດຄາອີກ. ປຸກລາວແກ້ຮະ ແກ້ຂຶ້ນໄປກໍໄປບໍ່ໄດ້ ມັນທາງຂາດຢູ່ພຸ້ນກໍໄດ້ ທາງຂາດ ນີ້ເຕັມ ຈຸດນີ້ແມ່ນຈຸດອັນພູສູງຄ້ອຍລົງໄປເບື້ອງບ້ານຫຼັກ 27 ບ້ານຄູນເງິນ ມີນ້ຳເຊາະທາງ ເຂົ້າມາກໍຫຼາຍເຕີບ ເຮັດໃຫ້ທາງເພ. ຫຼາຍ ຫຼາຍເຕີບ. ທາງເປ່ເພເສຍຫາຍຫຼາຍ. ຂາດໝົດລະແຖວນີ້ ໝຸ່ນໝົດເອີຍ ນ້ຳເຊາະ. ຽດຫອບເຄື່ອງໜີແຫຼະ ລົດມັນຖິ້ມມັນເລີຍ. ຕາຍແລ້ວ ຫອບເຄື່ອງໜີແຫຼະ. ໂອ້ ຕາຍແລ້ວ ຕາຍແລ້ວແນວນີ້ ລົດມັນຖິ້ມມັນເລີຍ ເອົາແຕ່ເຄື່ອງມາກັບຄົນ. ໂອ້ ຕາຍແລ້ວ ຕາຍແທ້ແນວນີ້. ທາງພູຜາມ່ານເດີ ນີ້ເດີ. ຂາດ ຂາດລະ. ທັງລົດຄົນລາວ ທັງລົດເມຫວຽດນາມ ຕິດກັນອຶກກະທຶກຄຶກໂຄມ ເພາະວ່າຫວຽດນາມນະຕ້ອງໃຊ້ສາຍນີ້ເນາະ ໃຊ້ເສັ້ນທາງສາຍນີ້ເປັນສາຍຫຼັກ. ຄັນຖ້າກໍລະນີວ່າບໍ່ມີເສັ້ນທາງສາຍນີ້ນະ ກໍຕ້ອງໄດ້ເລີຍໄປພຸ້ນ ລາວບາວພຸ້ນນະ. ລາວບາວນີ້ຈະຢູ່ແຂວງສະຫວັນນະເຂດບໍ ຄັນຂ້ອຍຈຳບໍ່ຜິດນະ. ໄປລາວບາວພຸ້ນເດ້. ເພາະສະນັ້ນແລ້ວມັນໄກກັນ. ຄັນໃຊ້ເສັ້ນທາງນີ້ມັນກໍດີ ເພາະເປັນເສັ້ນທາງດີ, ແຕ່ວ່າມາເຈີພາຍຸລົມຝົນແນວນີ້ກໍໄປບໍ່ໄດ້ຫັ້ນແຫຼະບັດນີ້. ລົດເມແລ່ນລະຫວ່າງທາງກໍໄປບໍ່ໄດ້, ພໍ່ແມ່ປະຊາຊົນກໍບໍ່ສາມາດຂ້າມໄປໄດ້, ເກີດຄວາມເສຍຫາຍມະຫາສານ. ເສຍຫາຍເລື່ອງຖະໜົນຫົນທາງຍັງບໍ່ພໍ, ມາເສຍຫາຍເລື່ອງການຄ້າການຂາຍ. ສິນຄ້າລະຫວ່າງລາວຊິໄປຫວຽດນາມ, ສິນຄ້າຫວຽດນາມຊິເຂົ້າລາວນີ້ ເກີດຄວາມເສຍຫາຍຢ່າງໃຫຍ່ຫຼວງເດ້ທ່ານຜູ້ຊົມ. ໂອ້ ໜ້າເປັນຫ່ວງ. ນັບມື້ນັບຮ້າຍແຮງຂຶ້ນທຸກມື້. ສະໄໝກ່ອນເຮົາເປັນເດັກນ້ອຍນະ ເມື່ອປະມານ 20-30 ປີ ມັນບໍ່ມີເຫດການແບບນີ້. ແມ້ແຕ່ກະທັ່ງນ້ຳຖ້ວມຍັງບໍ່ມີແລ້ວ, ບ້ານເຮົາບໍ່ຄ່ອຍໄດ້ຍິນ. ແຕ່ວ່າມາປັດຈຸບັນນີ້ມັນຄືເປັນຈັ່ງຊີ້, ຍິ່ງຈະເລີນໄປ. ໄພພິບັດຍິ່ງໜັກຍິ່ງໜ່ວງຂຶ້ນທຸກໆປີ. ປັດຈຸບັນນີ້ມະນຸດບໍ່ສາມາດເອົາຊະນະທຳມະຊາດໄດ້ແລ້ວໃດ໋ທຸກຄົນ. ລະມັດລະວັງກັນເອົາໄວ້ໃຫ້ດີ. ເຮືອນຊານບ້ານຊ່ອງຂອງໃຜກໍແລ້ວແຕ່ ຮອດຊ່ວງລະດູນີ້ ເປັນຕາຍົກສູງກໍຍົກສູງໄວ້ເຄື່ອງຂອງກໍໄດ້, ໂດຍສະເພາະເຂົ້ານ້ຳຊ້ຳປາ. ຢູ່ບ້ານນອກຄອກນາຂອງພວກເຮົານີ້ ປຸກອັນນ່າ ເຂົາເອີ້ນວ່າປຸກເລົ້າເຂົ້າເອົາໄວ້. ເປັນຕາເອົາຂຶ້ນໄວ້ຫຼັງຄາກໍເອົາຂຶ້ນໄວ້, ເພາະຄັນວ່າເຂົ້າຈົມນ້ຳໝົດເລີຍຢູ່ບ້ານນອກນະ. ຢູ່ບ້ານນອກເງິນຄຳກຳແກ້ວລາຍຮັບບໍ່ຄ່ອຍມີ, ມີແຕ່ເຂົ້າກິນ ກໍຖືວ່າລອດແລ້ວ. ຄັນຖ້າເຂົ້າບໍ່ມີນີ້ໜັກໜ່ວງ ຊິເອົາເງິນໃສໄປຊື້ເຂົ້າກິນເດີ. ເປັນຫ່ວງເປັນໃຍພີ່ນ້ອງຝັ່ງລາວຝັ່ງໄທລະດູການນີ້. ດຽວມັນມາຮອດລາວ ມັນກໍຜ່ານໄປຫາໄທຄືເກົ່າຫັ້ນແຫຼະ. ໃຫ້ທຸກຄົນກົດໄລກົດແຊໄປ ຂໍຄົນລະໜຶ່ງໄລໜຶ່ງແຊ ເພື່ອເປັນການເຕືອນໄພ ເພື່ອເປັນການເອົາບຸນເນາະ. ໃຜມີຄຳຄິດຄຳເຫັນ ສົ່ງຂ່າວມາໄດ້ທາງໃຕ້ຄອມເມັນ. ສຳລັບຄລິບນີ້ລາທ່ານຜູ້ຊົມໄປພຽງສ່ຳນີ້ກ່ອນ. ສະບາຍດີ.